ເພິ່ນຫົວຫຼອກຫົວໂລ້ນຫຍັງນະ. ເປັນຫຍັງ ເຈົ້າຖາມໄດ້ບໍ່? ມັນບໍ່ແມ່ນວ່າກິນນຳແປ້ງນົວ ສາວນວນ. ເປັນນຳຫຍັງລະບາດ? ນ້ອງເມຖາມວ່າ ເປັນຫຍັງຫົວເຈົ້າຄືແບບອັນນັ້ນ ແຕ່ເກົ່າຄືວ່າຜົມເຕັມຫົວຢູ່. ເປັນນຳແປ້ງນົວ ກິນແປ້ງນົວຫຼາຍ. ນ້ອງເມຮູ້ແລ້ວ ອັນເລື່ອງອັນແດງໆຫັ້ນ ນ້ອງເມບອກວ່າ ເປັນນຳແປ້ງນົວບໍ່ວະ. ກິນຫຼາຍເຈົ້າກະ. ເອົ້າ ເອື້ອຍເວົ້າຕາມຊື່ ຊາວໂມລາວກໍຫຼິ້ນບໍ່ລະ? ສອງຜົວເມຍກໍຫຼິ້ນຫັ້ນແຫຼ້ວ. ໂອ້ຍ ຕາຍແລ້ວ ສະບາດແຮງໜັກໃນ. ພົບພໍ້ນ້ອງເມມື້ນີ້. ສະບາຍດີລະ ສະບາຍດີຊົມໂອ. ສະບາຍດີ. ຍິ້ມເປີນເວີນ. ມາແຕ່ໃສນ້ອງເມ? ເອົ້າ ຫຍັງຫັ້ນນະ ນ້ຳຄືເຫ່ຍ? ຮະ? ມາແຕ່ເຮັດວຽກ. ເຮັດວຽກ ມາແຕ່ເລື່ອງໂຍມກັບແມ່ນ້ອງໝອຍ. ໂຍມ? ໂດຍ. ໂຍມຫຍັງລະນະ? ໂຍມມັນປົນກັບເຫຼັກນີ້ ໂຍມກະປ໋ອງເບຍ. ໂອ້ ແບບໂຮງງານບໍ່? ໂດຍ. ຫຼືວ່າຂອງເກົ່າ? ມັນເປັນຂອງເກົ່າ ເຂົາໄປຂຸດເຫຼັກແບບອັນຊາວຫຼ້າດິ ເຂົາເລີຍໄປຂາຍ ເຂົາບໍ່ໄດ້ເລືອກນະ. ເອີ ເລີຍຈ້າງນ້ອງເມໄປເລືອກ ໄປຄັດອອກ ແຍກອອກ. ຄົນອື່ນບໍ່ເອົາ ເອົາແຕ່ນ້ອງເມ. ແລ້ວກໍຊວນແມ່ໝວຍໄປນຳ. ຊັ້ນບໍ່? ຄືວ່າຈັ່ງຊັ້ນບາດນີ້ ວຽກກັບບັກຫຼອນ. ແມ່ນມັກເວົ້າວຽກບໍ່ນີ້? ຢ້ານ. ຫື? ຢ້ານຫຍັງ? ຢ້ານແຕ່ເຂົາບໍ່ມັກໂຕ? ບໍ່. ດຽວໃດຊະ? ວຽກເຂົາມັກຢູ່ແລ້ວ ຄົນແບບຜິວແບບນີ້. ຜິວຄືເຈົ້ານີ້. ເອົ້າ ຄືວ່າຊັ້ນເນາະ ຍ້ອງເຈົ້າຂອງ. ອັນໄປເລືອກ ມັນ ອັນນັ້ນ ມັນແລ້ວ ແລ້ວເຮົາກໍມາ. ແລ້ວເຂົາໃຫ້ແບບໃດຊະ? ໃຫ້ເປັນຄິວ ຫຼືວ່າໃຫ້ເປັນມື້? ໂອ້ ມື້ ມື້ລະແສນ. ເງິນກິນເຂົ້າຕອນທ່ຽງ 20 ພັນ. ໂອ້ ໃຫ້ເຂົ້າ ອັນມາໄປກິນເຂົ້າຕອນທ່ຽງໃຫ້ອີກ 20 ພັນ. ໂດຍ. ອໍ ໄດ້ບໍ່ເຂົ້າຈານໜຶ່ງ? ບໍ່ພໍເດ້ເນາະ. ຕື່ມອີກ 5 ພັນ ຖ້າໄປກິນເຂົ້າປຽກ. ໂອ້ ຖ້ວຍລະ 25. ໂດຍ. ເຈົ້າຫາກໍມາແຕ່ພຸ້ນນີ້? ແມ່ນ. ບໍ່ໄດ້ເມືອເຮືອນບໍ່? ບໍ່. ໂອ້ ເອົານ້ຳເອົາໃນໄປກິນຂ້າງໃນ. ນ້ຳບໍ່ໄດ້ເຂົ້າດອກ. ຊິໄປຕໍ່ອີກບໍ່? ບໍ່ ເລີກແລ້ວ. ເລີກເລີຍບັດນີ້. ໂອ້ ມັນແລ້ວແລ້ວເດ້. ເປັນຈັ່ງໃດທາງແມ່ເຖົ້າຂອງແມ່? ເພິ່ນຍັງອັນນັ້ນຢູ່. ໃສ່ສະໂລມບໍ່ດຽວນີ້? ບໍ່ໄດ້ໃສ່ເດ້. ເປັນຈັ່ງໃດເມື່ອຍ? ຖ້າປະມານ ຖ້າໃຫ້ຮອດທິດກ່ອນ ໄປທິດ ຖ້າເພິ່ນຍັງບໍ່ເຊົາກໍຊິພາເພິ່ນໄປກວດຢູ່ໂຮງໝໍ. ເອີ ແຕ່ບໍ່ເພິ່ນໃສ່ສະໂລມ. ລາວເປັນແນວໃດລະ? ລາວແບບວ່າເມື່ອຍຊື່ໆບໍ່? ມັນເມື່ອຍ ແລ້ວກໍແບບຕາມທີ່ໝໍເພິ່ນເວົ້າຫັ້ນແຫຼະ. ແບບໃດ ໝໍເວົ້າວ່າແນວໃດ? ຜິດຮີດຜິດຄອງ? ມັນບໍ່ແມ່ນຜິດຮີດຜິດຄອງ ມັນເປັນ ຫຶ? ເຮົາກໍຈັກຊິວ່າຫຍັງ ເຮົາກໍເວົ້າບໍ່ໄດ້. ໝໍຫຍັງນັ້ນລະ? ໝໍດູໝໍເດົາເຮົານີ້? ເພິ່ນ ໝໍທຳ? ເພິ່ນເບິ່ງ ໃຫ້ໝໍເບິ່ງ ແລ້ວກໍໃຫ້ສູດຊະຕາ ຕໍ່ຊະຕາ ຕໍ່ໂຊກຊະຕາ ເສີມດວງ. ແມ່ນ. ເພິ່ນວ່າຈັ່ງໃດ? ອາຍຸສັ້ນ. ເອົ້າ ຊ່າງເວົ້າບາດ ເຖິງເວລາແລ້ວຈັ່ງຊີ້ບໍ່ ເພິ່ນເວົ້ານະ ໄດ້ໃຫ້ຕໍ່ເຕີມດວງຊະຕາອາຍຸໄວ້. ໂດຍ. ອ້າວ ຊ່າງເວົ້າແລ້ວນ້ອງເມບາດ. ເພິ່ນກໍເວົ້າຢູ່ ບອກວ່າບໍ່ໃຫ້ເວົ້າ ບໍ່ໃຫ້ເວົ້າ ເພິ່ນວ່າ. ເບິ່ງວິທີເພິ່ນເຮັດອັນຕໍ່ສະໂຕະສະຕາ ເບິ່ງນຳແມ່ເຖົ້າ ບັດແມ່ເຖົ້າບໍ່ຢູ່ແລ້ວແຫຼະ ມີແຕ່ໃຫ້ເຮັດເອງ ຖ້າໄດ້ລູກໄດ້ຜົວມາ ເພິ່ນວ່າ. ເວົ້າ ເວົ້າໄປແລ້ວ ວ່າ. ຍັງແມ່ເຖົ້າບໍ່ເປັນຄົນເວົ້າ? ແມ່ນ. ເອົ້າ ເວົ້າໄປແລ້ວບາດ. ແລ້ວກໍວ່າ ຢູ່ນຳເຮົານີ້ແຫຼະ ວ່າ ຢູ່ນຳເຮົາໄປດົນໆ. ເອີ ລາວເມື່ອຍຕອນນີ້ ເພິ່ນເມື່ອຍ ເມື່ອຍ. ເຂົ້ານ້ຳເດ້ ລາວກິນຢູ່ບໍ່? ຂ້ອຍກິນ. ເອົ້າ ເປັນຈັກມື້ແລ້ວນີ້? ຫຼາຍມື້. ຕັ້ງແຕ່ອັນນ່າ ສາວໂມທັນໄດ້ມາບໍ່ ລາວເປັນນີ້? ເອີ ແລ້ວກະສາວໂມມາ ແລ້ວກະທັງຜົວອີກ ມາເຮັດໃຫ້ລາວອີກ. ຜົວລະ ຜົວສາວໂມເຮັດຫຍັງ? ມາສີໜ້າສີຕາລາວ. ອ້າວ ບໍ່ ເຫັນ ແລ້ວກະເຫັນລູກຢູ່ ແຕ່ບໍ່ ບໍ່ແມ່ນ ເຫັນນ້ອງເມຢູ່ ແຕ່ວ່າເພິ່ນກະຍ່າງກາຍ. ບໍ່ແມ່ນ ນ້ອງເມກະຍ່າງກາຍ ເພິ່ນກະນັ່ງອັນຖຽງກັນກັບເມຍຫັ້ນ ເວົ້າຫຍອກກັນຫັ້ນນະ. ມຶງກູນີ້ແຫຼະ ເຮົາກະ ເອີ ເຮົາ ລູກກະເອີ້ນ ລູກນີ້ແຫຼະ ນ້ອງເມກະເອີ້ນໃສ່ ເອີ້ນໃສ່ວ່າ ເອີ ໂມ ມາເອົາອັນນ້ອງຮັດແດ່ເດີ ລູກເຈົ້າ ເຮົາຊິໄປແລ້ວ ມັນບໍ່ມີໃຜເບິ່ງ. ອີ່ແມ່ກໍເອົາໄປເປົ່າ ພໍດີມັນແບບຢູ່ຊື່ໆ ແລ້ວກໍຍ່າງໄປຂຶ້ນລົດປຶບ ແລ້ວອັນນີ້ອີ່ແມ່ເພິ່ນມາແຕ່ເປົາເນາະ ມາແຕ່ເຮືອນນີ້ ລູກຊາຍລາວມາສົ່ງ ແບບວ່າຜິດຖຽງກັນ ທຸບຕີເມຍ ແລ້ວກໍອັນ ຖ້າວ່າຊິກິນນະກິນຢູ່ເຮືອນ ເຮືອນເຂົາພຸ້ນ ເອົາມາກິນພີ້ ບໍ່ໄດ້ ແມ່ເຖົ້າ ແມ່ເຖົ້າບໍ່ກິນ ແມ່ເຖົ້າວ່າ ສູຢາກກິນສູກິນໂລດ ສູເອົາມາ ລາວວ່າ ມາແລ້ວກະຜູ້ຜົວນະເມົາມາບໍ ຈັບສາດມາປູ ປູບ່ອນນັ້ນບ່ອນນີ້ ໄປນອນນະ ນອນຢູ່ຫ້ອງນ້ຳ ນອນຢູ່ໃສກໍນອນ ມັນຮ້ອນມັນໂລນ ບໍ່ໄດ້ນີ້ນະ ມາຊີ້ດ່າແມ່ເຮົາ ເອົາ ແມ່ເຈົ້າກໍມາບໍ່? ບໍ່ ແມ່ເຖົ້າ ໂອ້ ແມ່ເຖົ້າ ໂອ້ຍ ວັນນີ້ຊີ້ໜ້າດ່າແມ່ເຖົ້າເຮົາ ແມ່ເຖົ້າລາວວ່າ ຖ້າມັນບໍ່ແມ່ນບ້ານເມືອງສູ ສູຢາກໄປດ່າໄປຫຍັງນະ ສູໄປດ່າບ່ອນອື່ນ ຢ່າມາດ່າກູ ກູບໍ່ໄດ້ເຮັດຫຍັງສູ ແລ້ວກະ ມຶງບໍ່ຕ້ອງມາເວົ້າຫຍັງນີ້ແຫຼະ ແລ້ວກະອັນ ຊິເອົານ້ຳມົນໄປ ແລ້ວແມ່ເຖົ້າວ່າ ເອົາໄປເຮັດຫຍັງ? ບໍ່ຢ້ານບໍ່ ເຂົາເອົາອັນລູກໄປອັນນັ້ນໄປນີ້ ເຂົາມາຂະໂມຍອັນເດັກນ້ອຍ ໂດຍ ແລ້ວກະບໍ່ຕ້ອງຫຍຸ້ງ ແລ້ວກະຄືຫຍັງແຫຼະ ແມ່ເຖົ້າເຄີຍສອນສູ່ຟັງແຫຼະ ແລ້ວກະໃຜບອກໃຫ້ເອົາມັນມາ? ກະສອງຜົວເມຍໄດ້ເອົາລູກມາມອບໃຫ້ອີ່ແມ່ ຄືວ່າອັນເອົາມັນມາ ໝາຍຄວາມວ່າຄືແມ່ເຖົ້າໄປເອົາອັນນຳສາວໂມ ແມ່ນ ຊ່າງວ່າ ຄືເອົາມັນມາ ແລ້ວກະອັນຫຍັງ ມຶງພາກູມາ ມຶງມາສົ່ງກູແມ ກູບໍ່ຢາກຢູ່ ກູຢາກໜີ ແລ້ວກະຂໍໂທດນຳພໍ່ແມ່ FC ກະເວົ້າຕາມເພິ່ນເວົ້າເນາະ ແລ້ວບັດນີ້ ພໍດີແມ່ເຖົ້າກະ ແມ່ເຖົ້າເພິ່ນອັນ ລາວເວົ້າແຮງບໍ່ໄດ້ຫັ້ນນະ ເວົ້າ ເມື່ອຍເນາະ ແມ່ນ ລາວເມື່ອຍ ລາວເມື່ອຍແຮງ ແລ້ວກະ ສູ ໂອ້ຍ ຈັກລາວວ່າແນວໃດ ແລ້ວລາວກະເຊົາ ໄປດ່າຊີ້ໜ້າລາວບັດນີ້ນະ ມາມື້ຊືນນີ້ ມາອີກແລ້ວ ຮອບທີສອງ ມາອີກ ແມ່ ເຮົາຫິວເຂົ້າ ທັງຜົວທັງເມຍມາ ເຮັດດີນຳ ເວົ້າດີນຳ ເວົ້າຕາມຊື່ ສາວໂມລາວກໍຫຼິ້ນບໍ່ລະ? ສອງຜົວເມຍກໍຫຼິ້ນຫັ້ນແຫຼ້ວ ໂອ້ຍ ຕາຍແລ້ວ ສະບາດແຮງໜັກໃນບາດນີ້ ເປັນຫຍັງວ່າຊິບໍ່ຫຼິ້ນ ສາວນວນເອີຍ ຄົນແບບນີ້ມັນເຂົ້າປ່າບໍ່ໄດ້ດອກ ໄປນຳກັນແຫຼະເນາະ ຖ້າໄດ້ອອກດອກ ແລ້ວຈັກມື້ແລ້ວນ້ອງນ້ຳມົນໄປນຳແມ່ນີ້? ກໍທິດແລ້ວບໍ່? ອຸ້ຍ ເນາະ ສະ ຕາລຸໂຕນເດັກນ້ອຍ ມາຫາແມ່ເຖົ້າເຮົາ ແມ່ເຖົ້າເຮົາບໍ່ປະ ແມ່ເຖົ້າເຮົາຄຽດແຫຼະ ຄຽດແຫຼະ ຂອງເພິ່ນເອົາຜົວມາດ່າແມ່ ລາວວ່າ ຖ້າສູຊິເວົ້າແບບນີ້ ກະບໍ່ຕ້ອງມານັບຖືກູວ່າເປັນແມ່ເດີ ເພິ່ນວ່າ ບໍ່ຕ້ອງນັບຖື ລາວວ່າ ແລ້ວກໍບໍ່ຕ້ອງມາ ບໍ່ຕ້ອງມາໃກ້ ຂໍອະນຸຍາດນຳເດີສາວນວນ ສູບໍ່ຕ້ອງມາຖິ້ມ ຫຼືວ່າບໍ່ຕ້ອງມາເບິ່ງ ລາວວ່າ ໂອ້ ລາວຈົນເວົ້າຂັ້ນນັ້ນ ລາວວ່າ ແມ່ນຄວາມລາວຫັ້ນແຫຼະ ບໍ່ໃຫ້ມາໃກ້ເຮືອນເດັດຂາດ ຖ້າມາກະຊິລັອກ ຊິອັດປະຕູ ແລ້ວກະນັ່ງເຊີຍ ໃຜຢາກມາກະມາ ບໍ່ຢາກມາກະແລ້ວ ມາຖາມລາວ ລາວກະບໍ່ປາກ ມາແລ້ວກະຕົກເງິນໃຫ້ລາວ 15,000 ລາວບໍ່ເອົາ ລາວວ່າ ກູບໍ່ໄດ້ໜ້າເງິນປານນັ້ນ ລາວວ່າ ລາວຄຽດ ລາວປິ່ນໜ້າອັນນີ້ ມາຫຍັງ ລາວມາຖາມກູ ໄປຮຽນບໍ່ອີກລະ? ໂດຍ ໃສ 12 ໂມງໜຶ່ງ ໄປຈັດອັນວັນເກີດໃຫ້ນາງ ໂອ້ ເອົາ ແລ້ວແຕ່ຊຸມເຈົ້າ ເອື້ອຍເວົ້ານຳເອື້ອຍມີ ເຈົ້າຊິໄປບໍ່? ບ່າຍໂມງ ເອື້ອຍຍັງບ່າຍໂມງ ແບດເຮົາ 8% ສາກແມ່ໃຫ້ນ້ອງ ນີ້ສາກໄປກະຕູນ ໃຫ້ເອື້ອຍ ເອື້ອຍໃຫ້ນ້ອງນີ້ ໃຫ້ນ້ອງສາກໃຫ້ ໂອ້ຍ ຊ່າງວ່າເນາະ ສົງສານແຕ່ມົນແດ່ແມ່ເອີຍ ສົງສານແລ້ວ ແຕ່ວ່າ ບໍ່ຮູ້ຈັກຫຍັງ ເພາະວ່າກະບໍ່ແມ່ນລູກ ບໍ່ແມ່ນລູກອັນນີ້ເນາະ ແລ້ວກະວ່າເປັນລູກຂອງສາວໂມ ກະຜົວວ່າເອົາເມືອ ຢາກເອົາເມືອກະເອົາເມືອ ແມ່ເຖົ້າວ່າ ແມ່ເຖົ້າກະບໍ່ຮັບ ບັດສຸດທ້າຍເດ້ ເພິ່ນວ່າ ເອົາແຕ່ເກົ່າເອົາມາໃຫ້ເພິ່ນ ເພິ່ນກະລ້ຽງ ບັດແລ້ວເພິ່ນວ່າມາເວົ້າຕັດໜ້າວ່າ ໃຜໃຫ້ອັນເອົາມາ ໃຜໃຫ້ເອົານ້ອງມົນມາໃຫ້ຫັ້ນນະ ບັດນີ້ແຫຼະ ເອົາຕົວເອງຫັ້ນເດ້ ທັງຜົວທັງເມຍເອົາມາໃຫ້ ກະຫຼົງຈິດຫຼົງໃຈຫັ້ນນະ ມາເຮັດຫັ້ນນະ ກະບໍ່ຮູ້ ຕາຍ ພວມຊິຢູ່ນຳແມ່ເຖົ້ານຳແມ່ຫັ້ນ ກ້ຽງແດ່ ມົນກະໄດ້ ເລີ່ມໃສເລີ່ມອ້ວນເນາະ. ບາງທີກະເປີດເພງ ເອື້ອຍເປີດເພງໃຫ້ກະຟ້ອນ ເຕັ້ນ ເຕັ້ນຟ້ອນໄດ໋. ໂອ້ ເຫັນບໍ່ ຫາລົງງານຢູທູບ ຟ້ອນມ່ວນນຳ ສະບາຍເດັກນ້ອຍເນາະ ມັນບໍ່ມີແນວແບບວ່າອຸກໃຈນະ ເດັກນ້ອຍກະ ກະວ່າຕາມໃຈເພິ່ນແລ້ວບັດນີ້ ເນາະ. ເລື່ອງນີ້ກະມີທາງຜູ້ຫຼັກຜູ້ໃຫຍ່ເນາະ ເພິ່ນກະເອັນດູສົງສານນ້ອງນ້ຳມົນ ແມ່ເອີຍ ມາອີກ ແມ່ເຖົ້າລາວກໍບໍ່ສະບາຍແບບນີ້ ກໍຍາກແມ່ນບໍ່? ເອົາມາກະຢ້ານແຕ່ວ່າມາເອົາແລ້ວກະເອົາໄປຄືນ ຈັ່ງໃດກະຜູ້ຜົວກໍບອກໃຫ້ ສັ່ງໃຫ້ມາເອົາອີກ. ບໍ່ແນ່ເນາະລະເນາະ. ແລ້ວກະໜຶ່ງມາກະນ້ອງເມກະອີ່ຕົນນ້ອງມົນແດ່ ແຕ່ວ່າບໍ່ແມ່ນວ່າຊິແບບວ່າ ອັນເດັກນ້ອຍບໍ່ຮູ້ຄວາມແຫຼະ ແບບເປັນຫຍັງຄືເວົ້າແບບວ່າບໍ່ຮັບລ້ຽງ ບໍ່ຮັບຫຍັງ ກະນ້ອງເມກໍຄິດອີ່ຕົນຢູ່ ແຕ່ວ່າແມ່ເຖົ້າເພິ່ນກໍເປັນແນວນີ້ ເພິ່ນກໍບໍ່ສະບາຍ ແລ້ວກໍເພິ່ນກໍເມື່ອຍ ເພິ່ນກໍ ເຫັນບໍ່ ອັນນ້ອງຜູ້ໜຶ່ງຫັ້ນແຫຼະ ລູກເພິ່ນຫັ້ນແຫຼະ ຊື່ນ້ອງຮັກ ນ້ອງຮັກຫັ້ນແຫຼະ ແມ່ເຖົ້າຍັງບໍ່ວົນ ເພິ່ນວົນແບບ ຄືແບບອັນນັ້ນອັນນີ້ແຫຼະ ເພິ່ນຈັບນ້ຳຈັບໃນແລ້ວເພິ່ນກໍຈັບບໍ່ໄດ້ ມີແຕ່ວ່ານ້ອງຮັດຫັ້ນແຫຼະ ຈັບນ້ຳມາໃຫ້ກິນ. ນອນຢູ່ບໍ່ແມ່ເຖົ້າດຽວນີ້ນະ? ທີ່ກໍຍ່າງບໍ່ຄ່ອຍໄດ້. ແລ້ວໃຜເບິ່ງລາວຄຸມື້ນີ້? ບາງທີກໍນ້ອງຮັດແຫຼະ ບາງທີນ້ອງເມກໍໄປເຈາະເພິ່ນ. ເຈົ້ານະມານອນພີ້. ໂດຍ. ນອນພີ້ ນ້ອງເມກໍເບິ່ງຜັກເບິ່ງ ເຄື່ອງປູກເຄື່ອງຝັງ ໂດຍ ເປັດໄກ່ເນາະ. ເພິ່ນກໍໄປເຈາະໄປນັ້ນ ແລະນ້ອງເມວ່າ ອ້າວ ແມ່ ຖ້າເຈົ້າບໍ່ສະບາຍ ຫຼືເຈົ້າເມື່ອຍແຮງຫຍັງກໍຕາມ ໃຫ້ໂທມາຫາເຮົາເດີ ດຽວເຮົາຊິໄປຫາ. ແລ້ວກໍມີຫຍັງກໍບອກເຮົາ. ກໍນ້ອງເມກໍ ມື້ນີ້ກໍໄປຫາຂຸດເຫຼັກ ບໍ່ແມ່ນຂຸດເຫຼັກ ເຮັດວຽກເຮັດງານ ໂຍມ ເກັບໂຍມ ຂັດໂຍມ ຂັດໂຍມຫຍັງນີ້ແຫຼະ ຊວນແມ່ໝວຍໄປ. ໂດຍ. ລົດຄົນລະຄັນບໍ່ເຈົ້າໄປ? ແມ່ນ ຄົນລະຄັນ. ໂດຍ. ເພິ່ນວ່າ ໝົດແລ້ວກະມື້ໜ້າມາໃໝ່ ເພິ່ນວ່າ. ເອົາເບີໂທໃຫ້ແລ້ວ? ບໍ່ ບໍ່ແມ່ນເບີໂທ ເພິ່ນກໍຮູ້ເຮືອນນ້ອງເມຢູ່ ເພິ່ນມາຕະຫຼອດ. ໂອ້ ສົມມຸດວ່າມີງານມີການນະ ເພິ່ນມາບອກ. ແມ່ນ. ເອົາເຮັດໄປ ໄດ້ໃຊ້ໄດ້ສອຍ. ມາຂໍອັນຫົວຊິງເກາະຊິງໄຄໂລດ ນັ້ນນ້ອງເມວ່າ ເອົາໂລດ ນ້ອງເມ. ໂອ້ ວ່າແລ້ວຄົນຢູ່ບ້ານໂພນຊິມນີ້ຈະເວົ້ານີ້ ຢູ່ໃສຊະ? ໂອ້ ຢູ່ໃນຫຼັກ 12. ໂອ້ ເພິ່ນລຶ້ງ ເຄີຍລຶ້ງ ເຄີຍໄປຂຸດເຫຼັກຂຸດຫຍັງນຳກັນ. ເຄີຍໄປຂຸດເຫຼັກແລ້ວບາດນີ້ ອັນຂາຍເຫຼັກໃຫ້ເພິ່ນ. ແລ້ວຮອດກຸດຈີນແລ້ວເພິ່ນເອົາເຂົ້າຕົ້ມ ເອົາໝູ ເອົາຫຍັງມາໃຫ້ກິນ. ໂດຍ ກະບໍ່ປະໝາດເພິ່ນດອກ. ເພິ່ນກໍດີໄປຄົນລະແບບເນາະ ແຕ່ລະຄົນ. ໂອ້ຍ ຈັກຊິວ່າຈັ່ງໃດເນາະ ຈັກຊິຊ່ອຍນ້ອງນ້ຳມົນໄດ້ຈັ່ງໃດ ແມ່ເຖົ້າລາວກໍບໍ່ແຂງແຮງແລ້ວບາດນີ້. ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກໍສົງສານ ເພິ່ນວ່າເຮັດແນວໃດ ພວມຊິຊົດໃຊ້ ບັດພໍ່ແມ່ເອົາໄປແລ້ວກໍຊິເປັນ ອັນນ່າ ອີສັງລຳບາກຄືເກົ່າ ເພິ່ນວ່າ. ເພາະວ່າ ກິນກໍອົດຢາກແລ້ວບາດນີ້. ສາວນວນ ແຕ່ວ່າຜູ້ໃຫຍ່ກໍສົມມຸດວ່າໃຜ ອັນຄິດອີ່ຕົນສົງສານເນາະ ຄືແບບວ່າແບບອັນໃຫ້ນ້ອງໂມ ບໍ່ແມ່ນ ໃຫ້ສາວໂມໄປແບບວ່າບໍ່ໄປຕັ້ງຫຼັກ ແບບໄປຫາຂາຍເກາະຂາຍເຄື່ອງຫຍັງກໍຕາມນະ ຊົງຊິເຮັດບໍ່ໄດ້ດອກ. ເຮັດມື້ໜຶ່ງ ຄືແບບເພິ່ນເຮັດຫັ້ນແຫຼະ ເຮັດມື້ໜຶ່ງກໍປະ ໄປຫາ ບໍ່ມ່ວນເກັບກະປຸກກະປ໋ອງຄືເກົ່າ. ຄືເກົ່າເນາະ. ຄືເກົ່າ. ຢ້ານແບບວ່າ ເວົ້າງ່າຍໆ ຄືເອົາເງິນເອົາຄຳໃຫ້ກະໃຊ້ເງິນເບິດແລ້ວກໍມາເອົາລູກຄືນຄືເກົ່າເນາະ. ໄດ້ເງິນແຮງຄັກ ໆ ແລ້ວຊະ ເວົ້າຊັ້ນ ແດງໆນະ ບໍ່ຜົວແຫຼະ. ແລ້ວກໍຈັກຊິຊ່ອຍໄດ້ຈັ່ງໃດ ນ້ອງນ້ຳມົນກໍໄດ້ ເຮັດຈັ່ງໃດ ຖືວ່າເນາະ ຈັ່ງໃດເຮົາກໍໄດ້ ໄດ້ແຕ່ເບິ່ງ ໄດ້ແຕ່ເວົ້າ. ໂດຍ ອັນໄດ້ຍິນຕັ້ງແຕ່ອັນສາວຫຼ້າເພິ່ນໄປຖ່າຍແມ່ ແມ່ເຖົ້າຫັ້ນແຫຼະ ແຕ່ພໍດີອັນຍ່າງມາເພິ່ນໄດ້ຍິນແມ່ເຖົ້າວ່າ ນີ້ ອັນຄືວ່າພວກນັ້ນ ອັນນາງໂມມາໂວຍວາຍແມ່ເຖົ້າ. ໂຕນ້ອງເມແບບຂຶ້ນເດ້. ເອົາແລ້ວລູກວ່າ ຄືບໍ່ມາຂຶ້ນຕໍ່ໜ້າເຮົາ ເຮົາວ່າ ອີ່ຫຼີ ອັນນີ້ບໍ່ແມ່ນວ່າຊິວ່ານັ້ນດອກ. ມາໂລດ ເຫັນໜ້າເຮົານີ້ບໍ່ໄດ້ສູ້ນັ້ນເດ້. ເຮັດເບິ່ງ ເຮົາວ່າ ເຫັນບໍ່ ຜູ້ລາວສູ້ໄດ້ເດ້ ກະບໍ່ ເອື້ອຍຂໍເຕືອນ ຖ້າວ່າພວກທີ່ວ່າເຂົາກ່ຽວກັບໂຕນີ້ລະ ບໍ່ຢາກໃຫ້ໄປຈະເລາະຈະແລະຫຼາຍ. ເອົາໄປຈັ່ງໃດ ເພິ່ນມັກແມ່ນນັ້ນກໍປ່ອຍເພິ່ນໄປເນາະ. ໂດຍ ປ່ອຍ ເຮົາກະບໍ່ຈັກຄວາມຊິຕ້ານເພິ່ນແນວໃດ. ໂດຍ ຊິບອກຊິສອນເພິ່ນກໍເຮັດໃຫ້ໄດ້ໃຈເພິ່ນເດ້ຊະ ຂຶ້ນຢູ່ກັບໃຈເພິ່ນ. ແລ້ວໄປຢູ່ກັບເພິ່ນນະ ເຫັນແຕ່ກະດູກ ບໍ່ຈັກລະງົນນະ. ແຕ່ເຂົ້ານ້ຳຈັກໄດ້ກິນບໍ່ໄດ້ກິນ ແມ່ເຖົ້າເຈົ້າວ່າເຂົ້າໃຈໄດ໋ 11 ໂມງລາວປ້ອນແລ້ວ 8 ໂມງລາວປ້ອນແລ້ວ ລາວເອົາຕາມເວລາໂລດ. ໂດຍ ລາວເບິ່ງດີ ເບິ່ງນະ ຊັກເສື້ອຊັກແພ ອາບນ້ຳອາບໃນເປັນຊ່ວງ ລາວເບິ່ງນະ ເປັນເຄື່ອງໃຫ້. ໂອ້ຍເນາະ ຊິວ່າຈັ່ງໃດ ກໍໄດ້ຍິນຂ່າວນັ້ນແຫຼະ. ໂດຍ. ທາງຜູ້ຫຼັກຜູ້ໃຫຍ່ເພິ່ນກໍເຫັນໂຕນັ້ນແຫຼະ ເຮັດຈັກຊິວ່າແນວໃດ ຊ່ອຍບໍ່ໄດ້ ໂຕນີ້ກໍໄດ້ ໄດ້ແຕ່ເວົ້າ. ຖ້າວ່າມີຜູ້ໃຫຍ່ ບາງທີກໍທຸກຄົນນະ ອີ່ຕົນແຕ່ນ້ອງນ້ຳມົນ. ແຕ່ຜູ້ແມ່ບໍ່ປານໃດ. ອີ່ຫຼີ. ແມ່ນເດ້ ເດັກນ້ອຍຈັກທີບເນາະ. ແມ່ນ ເກີດມາກໍເກີດມາຜິດຊາດ. ເກີດມາບໍ່ຖືກບ່ອງ. ຕາລຸດໂຕນ ແມ່ຍິງຈັບດີ ເຮັດແນວໃດຊັ້ນນະ? ເພິ່ນເຈົ້າຊິເອົາມາ ເຈົ້າກໍເປັນພາລະຂອງເຈົ້າ. ເຈົ້າກໍຊິລ້ຽງດູໄດ້ສ່ຳໃດແມ່ນບໍ່? ນ້ອງນ້ຳມົນນະ ເອົາມາລ້ຽງກະສົມມຸດເຮົາເບິດເນາະ ເພາະວ່າແມ່ເຖົ້າເພິ່ນລ້ຽງບໍ່ໄດ້ ເພິ່ນມາອັນແບບເອົາມາໃຫ້ເຮົາລ້ຽງເນາະ. ບາງທີເຮົາກໍຫາເຂົ້າຫານ້ຳອີກ. ອາຫານການກິນ ເງິນຄຳກຳແກ້ວເນາະ ຫຼາຍສິ່ງຫຼາຍຢ່າງ. ແມ່ນ. ໂຕນີ້ກໍບໍ່ຕິ. ໂດຍ. ຫຼາຍຢ່າງແຫຼະ ກິນຢູ່ ນົມເດ້. ກິນຢູ່ ນົມ ກັບເຂົ້າກັບນ້ຳອີກ ເຈົ້າຕ້ອງໃສ່ໃຈ. ຄ່າໄຟຄ່າຫຍັງອີກ ຫຼາຍຢ່າງ. ແມ່ນເລີຍ. ບັດນ້ອງເມເພິ່ນໂທວ່າໄດ້ເບິ່ງນ້ອງນ້ຳມົນ ບັດຮອດມື້ເພິ່ນວ່າໄປເລື່ອງໂຍມເລື່ອງຫຍັງກະຊິພາໄປອີກເດ້. ແມ່ນໆ ຍາກເນາະ. ຍາກຫັ້ນແຫຼະ. ໂອ້ຍ ຈັກຈັ່ງໃດ ບຸນວາສະໜາລາວສ່ຳນັ້ນ ສາວໂມກໍໄດ້. ໂດຍ. ແຕ່ເອື້ອຍກໍເບິດຄວາມສາມາດຊິແນະນຳ ຫຼືວ່າບອກສອນນັ້ນແຫຼະ. ໂດຍ. ແຕ່ວ່າຄັນພໍ່ຄັນແມ່ແທ້ສອນກໍຍັງບໍ່ຢູ່ແຫຼະ ເອື້ອຍກໍຊິແມ່ນໃຜລະ ເອື້ອຍສອນລາວຊິຢູ່ບາດນີ້. ໂດຍ. ຍາກເດ້ນ້ອງເມເອີຍ. ແມ່ນ ຈະເບິ່ງຕັ້ງແຕ່ອັນເລື່ອງຫົວເພິ່ນ ຫົວເລາະຫົວໂລ້ນຫຍັງນະ. ເປັນຫຍັງ ເຈົ້າຖາມໄດ້ບໍ່? ມັນບໍ່ແມ່ນວ່າກິນນຳແປ້ງນົວ ສາວນວນ. ເປັນນຳຫຍັງລະບາດ? ນ້ອງເມຖາມວ່າ ເປັນຫຍັງຫົວເຈົ້າຄືແບບອັນນັ້ນ ແຕ່ເກົ່າຄືວ່າຜົມເຕັມຫົວຢູ່. ເປັນນຳແປ້ງນົວ ກິນແປ້ງນົວຫຼາຍ. ນ້ອງເມຮູ້ແລ້ວ ອັນເລື່ອງອັນແດງໆ ອັນນ້ອງເມບອກວ່າ ເປັນນຳແປ້ງນົວບໍ່ວະ. ກິນຫຼາຍເຈົ້າກະ. ຈະກິນຫຼາຍເດີ ວ່າຊິຫົວເຈົ້າຊິໂລ້ນວ່າຊິ. ອັນນັ້ນແຫຼະ ມັນເຮັດໃຫ້ພາເປັນ. ກິນແລ້ວມັນນົວບໍ່ວ່າຊິ. ເຮັດໃຫ້ຫົວ ອັນນີ້ນີ້ມັນ ເຄມີເນາະ. ແມ່ນ ເຮັດໃຫ້ເຮົາຫຼາຍຢ່າງກໍມີເດ້. ບາງທີເຮົາກິນເຂົ້າເຮົາບໍ່ລ້າງມືກໍມີ. ພະຍາດຫຼາຍ. ແມ່ນເລີຍ. ເຮີ້ຍເນາະ ອ່ະ ຈັ່ງໃດ ໄປຢ້ຽມທາງແມ່ເຖົ້າບໍ່? ເຈົ້າກໍຊິເຂົ້າໄປຢູ່ບໍ່? ກໍຊິເຂົ້າໄປຢູ່. ໂດຍ ຫຼືວ່າຊິເມືອເຮືອນກ່ອນ? ເຈາະເບິ່ງເຮືອນ ຊື້ອັນເຝີມາໃຫ້ເພິ່ນ. ເພິ່ນວ່າ ອັນນີ້ເອີຍ ຢາກສົດນ້ຳຮ້ອນໆ. ກໍຊື້ມາໃຫ້ແມ່ແດ່. ອັນນີ້ກໍຊິເຂົ້າໄປເຈາະເພິ່ນເບິ່ງ. ໂດຍ. ໄປຊະເຮົາ ດຽວເອື້ອຍຊິເຂົ້າໄປເບິ່ງນຳ ໄປເຈາະອາການເຮົາກ່ອນເນາະ. ໂດຍ. ອ່ະ ຈັ່ງໃດຄລິບນີ້ກະທາງນ້ອງສຸໂບກໍຄືຊິເຂົ້າໂຮງຮຽນບໍ່ອີ່ລະ? ໄປເຂົ້າໂຮງຮຽນເດີບາດນີ້ເດີ. ໂດຍ. ເອົາ ຈັ່ງໃດຄລິບນີ້ກະລາພໍ່ແມ່ພີ່ນ້ອງ FC ອ່ະ ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ. ໂອເຄເນາະ ພີ່ນ້ອງເນາະ ມື້ນີ້ກະທາງສາວນວນກໍໂອ້ລົມນຳນ້ອງເມເນາະ ທີ່ໄດ້ຍິນຂ່າວ ຍິນຂ່າວແຫຼະ ພີ່ນ້ອງເອີຍ ທາງສາວໂມເອົານ້ອງນ້ຳມົນເມືອລ້ຽງເນາະ ຫຼືວ່າເມືອຢູ່ກັບລາວຄືເກົ່າ ພີ່ນ້ອງເອີຍ. ແລ້ວກໍຖາມຂ່າວ ຖາມຂ່າວທາງແມ່ເຖົ້າເນາະ ລາວກໍບໍ່ສຳບາຍເນາະ. ຊິເຮັດຈັ່ງໃດ ພີ່ນ້ອງເອີຍ ທາງສາວນວນກໍຊ່ອຍບໍ່ໄດ້ ແກ້ບໍ່ໄດ້ເນາະ ມັນແບບວ່າບອກໄປກໍພໍ່ແມ່ລູກເຂົາເນາະ ເຮົາກໍບໍ່ຢາກບອກຫຼາຍສອນຫຼາຍ ພີ່ນ້ອງເອີຍ. ຈັ່ງໃດກໍຄືເວົ້າຫັ້ນລະເນາະ ຫຼາຍຄູ່ຫຼາຍຄົນກໍຄືຊິເຂົ້າໃຈໃນສິ່ງນີ້ຢູ່ ພີ່ນ້ອງເອີຍ. ເຮົາກໍເປັນຄົນພາຍນອກເນາະ ໄດ້ແຕ່ບອກ ແລ້ວກໍສອນແນະນຳລາວເທົ່ານັ້ນ ແຕ່ວ່າເຊື່ອຫຼືບໍ່ເຊື່ອກໍຂຶ້ນຢູ່ກັບໃຈລາວເອງ ພີ່ນ້ອງເອີຍ. ຈັ່ງໃດເວົ້າຜິດເວົ້າຖືກເນາະ ຜິດພາດການໃດກໍຕ້ອງຂໍໂທດຂໍອະໄພ ພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍທາງສາວນວນກໍຊິໄດ້ຂໍຈົບຄລິບກ່ອນເດີເນາະ ຂໍກ່າວຄຳວ່າສະບາຍດີ.